ດີທຸກຄົນ ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວສອນ Channel ອີກຄັ້ງພີ່ນ້ອງ. ມື້ນີ້ນີ້ຈະມາຢູ່ກັບນ້ອງປາມື້ນີ້ນະ ເລື່ອງນານີ້ໂຈະໄວ້ກ່ອນຄລິບນີ້ນະພີ່ນ້ອງເອີຍ. ຖືວ່າພາພີ່ພານ້ອງມາເບິ່ງໃນເລື່ອງຂອງປາເນາະ ເພາະວ່າບ່າວສອນເຮັດສອງຢ່າງນີ້ເນາະ ເຮັດນາແດ່ເນາະ ແລ້ວກະລ້ຽງປາແດ່ເນາະ. ໜອງປາກັບນາມັນຢູ່ຕິດດຽວເລີຍເນາະ ຄັນແຕ່ອັນຄັນໜອງ. ມື້ນີ້ກະຊິພາພີ່ພານ້ອງມາໃຫ້ຫົວອາຫານປາ. ບ່າວສອນລ້ຽງນີ້ກະມີຢູ່ສາມຊະນິດເນາະ ກະມີອັນຫຼັກໆກະປານິນ ແລ້ວກະຕໍ່ມາກະຈະມີປາປາກເນາະ ປາປາກ ແລ້ວກະປາວີເນາະ. ທາງບ້ານບ່າວສອນນີ້ເອີ້ນວ່າປາວີ ແຕ່ວ່າພີ່ນ້ອງທາງອັນນ່າ ທາງໄທບໍ ເອີ້ນວ່າປາຫຍັງວະ ປາພິລິຍານະ ປາພິລິຍາ ແກ້ມແດງໆເນາະ ປານີ້ ແລ້ວກະໂຕໃຫຍ່ໄວແຮງ. ແຕ່ລະເຊົ້າແຕ່ລະແລງກະບໍ່ມີຫຍັງແຫຼະ ເບິ່ງນາ ແລ້ວກະເບິ່ງປາເນາະ ໃຫ້ຫົວອາຫານປາ. ໂອ້ ພຸ້ນ ເປັນສາຍເປັນເຄືອວ່າພຸ້ນ ເວີຍ. ຖ້າຟ້າແດດນີ້ກໍອາດຈະຂຶ້ນມາກິນອັນນ່າ ອາຫານທີ່ວ່າດີແດ່ ອັນນີ້ພີ່ນ້ອງ. ຖ້າຝົນຕົກນີ້ບໍ່ຄ່ອຍຂຶ້ນມາກິນຫົວອາຫານພໍປານໃດ. ກະຫາກໍໄດ້ 3 ເດືອນ ກະສ່ຳບາງໂຕກະ 3 ນິ້ວ ໂຕກະ 4 ນິ້ວ. ປາວີ ຫຼືວ່າປາພິລິຍາ ໂຕປາອັນນີ້ນີ້ມັນຈະໃຫຍ່ໄວກວ່າປານິນ. ສີ່ໂຕໄດ້ໂລລະ ປາພິລິຍານີ້ນະ ປານິນນີ້ ປາວີນີ້ນະ. ເວລາມັນອີ່ມມັນຈະກິນຊ້າລົງ. ກຳລັງມາພຸ້ນ. ໂອ້ ບັກຫຼາຍໆ ເປັນຕາສະອອນຢູ່. ປາໄນກໍມີ ແຕ່ມີໜ້ອຍ. ໂຕແກ້ມແດງໆ ແກ້ມແດງໆ ອັນຈະເປັນອັນນ່າ ປາພິລິຍາ ຫຼືວ່າປາວີ. ສະອອນແຮງ. ກະໃຫ້ຫົວອາຫານມື້ໜຶ່ງສອງຄາບເນາະ ໃຫ້ສອງຄາບ ຄາບເຊົ້າ ແລ້ວກະຄາບແລງ. ອັນນີ້ກໍຄືຕອນ 9 ໂມງເຊົ້າ ແລງມາກະ 5 ໂມງເຄິ່ງ 5 ໂມງເຄິ່ງ ໃຫ້ອີກເທື່ອໜຶ່ງ. ບ່າວສອນກໍເປັນຄັ້ງແລກທີ່ວ່າຮຽນລ້ຽງປາເນາະ ທີ່ຜ່ານມາກໍບໍ່ເຄີຍລ້ຽງເປັນຈິງເປັນຈັງ ບໍ່ທັນເອົາລົງຫຼາຍປານນີ້ຈັກເທື່ອ ມີແຕ່ລ້ຽງກິນແບບຄົວເຮືອນທຳມະດາ ແຕ່ອັນນີ້ຊິລອງລ້ຽງເບິ່ງ ລ້ຽງອັນ ກ່ຽວກັບອັນນ່າປາແປງເພດ ຫຼືວ່າປາພັນ ເວົ້າງ່າຍໆເນາະ ເປັນປານິນພັນ. ກໍຕາມທີ່ໄດ້ສຶກສາຂໍ້ມູນ ແລ້ວກໍຕະຫຼາດ ຫຼືວ່າຄວາມຕ້ອງການຂອງຕະຫຼາດເນາະ ເພິ່ນວ່າລ້ຽງໂລດວ່າຊັ້ນ ບໍ່ຢ້ານຫຼຸບທຶນດອກ. ຫ້ວຍ ຄັນມີກຳໄລກໍຢາກເຮັດແຫຼະເນາະ ວ່າບໍ່ມີຫຍັງເຮັດແດ່ ເລີຍວ່າລອງລ້ຽງປານີ້ເບິ່ງ ຮຽນລ້ຽງເບິ່ງ ຮຽນສຶກສາໄປນຳຜູ້ທີ່ເຂົາເຈົ້າເຄີຍລ້ຽງມາກ່ອນ ແລ້ວກໍເບິ່ງຄລິບເບິ່ງຫຍັງນະ ພີ່ນ້ອງຜູ້ທີ່ເຂົາລົງຄລິບປະໄວ້ວ່າຈະລ້ຽງຈັ່ງໃດ ເຮັດແນວໃດ ການດູແລ ການຮັກສາ ການໃຫ້ຫົວອາຫານ ການບົວລະບັດເນາະ ຫຼືວ່າການຕິດຕາມຂອງປາ ຕິດຕາມແນວໃດ ເບິ່ງແນວໃດ ປາຂາດອົກຊີບໍ່ ຫຼືວ່າການບຳບັດນ້ຳແນວໃດ ກໍເຂົ້າໄປເບິ່ງຢູ່ໃນໂລກໂຊຊຽວຫັ້ນແຫຼະ. ແຕ່ໂຕນີ້ນີ້ ທີ່ໜອງບ່າວສອນນີ້ ມັນກະເລື່ອງຄວາມສະດວກວ່າໃນການໝູນນ້ຳໜອງບໍ່ ກໍສະດວກຢູ່ ເພາະມັນຕິດກັບຄອງນ້ຳ ຕິດກັບຄອງນ້ຳ ກະໝູນນ້ຳເລື້ອຍໆຢູ່ ສອງມື້ສາມມື້ກະໝູນນ້ຳ ເອົານ້ຳເຂົ້າແລ້ວກະນ້ຳອອກ. ປາໃນນີ້ໂຕໃຫຍ່ແລ້ວນັ້ນນະ ປາໃນນີ້ເກືອບຮອດໂລແລ້ວຕິ 7-8 ຂີດບໍ່ຫຼຸດ ປາໃນນີ້ ໄລຍະ 3 ເດືອນ. ປານິນນີ້ຈະໃຫຍ່ຊ້າແດ່ໜ້ອຍໜຶ່ງ ປານິນນີ້ໃຫຍ່ຊ້າກວ່າປາຟີລິນຍາ ຫຼືວ່າປາວີຫັ້ນ. ປາວີນັ້ນເອົາລົງຕາມຫຼັງອັນນ່າ ປານິນນີ້ປະມານ 10 ວັນ ຫຼື 15 ວັນນີ້ ບໍ່ຈື່ເລີຍ. ຕອນນີ້ໃຫຍ່ກວ່າປານິນນີ້ ຖືວ່າໃຫຍ່ໄວຢູ່ ແຕ່ບໍ່ຮູ້ວ່າຄວາມຕ້ອງການຂອງຕະຫຼາດນີ້ ຈະມີຄວາມຕ້ອງການຄືກັບປານິນບໍ່? ກະລອງເບິ່ງ ລອງຜິດລອງຖືກໄປຊັ້ນແຫຼະ ສຶກສາຕະຫຼາດໄປເບິ່ງ. ຖ້າວ່າຕະຫຼາດມີຄວາມຕ້ອງການນະ ປາວີນີ້ນະ ປາຟີລິນຍານີ້ຫຼາຍຄືກັນກັບປານິນນີ້ເນາະ ປີໜ້ານີ້ຊຸດຊິມານີ້ອາດຈະໄດ້ປັບ ອາດຈະໄດ້ປັບປ່ຽນ ເອົາແຕ່ປາຟີລິນຍານີ້ລົງ ເພາະວ່າປານິນນີ້ກະຄົນລ້ຽງຫຼາຍລະ ປານິນນະ ຜູ້ໃດກໍປານິນ ຜູ້ໃດກໍປານິນ ມັນເປັນແນວນັ້ນນະ. ແລ້ວເຂົາ ຄົນອື່ນເຂົາເຈົ້າວ່າລ້ຽງຍາກ ປາຟີລິນຍານີ້ ຫຼືວ່າປາວີນີ້ນະ ແຕ່ສຳລັບບ່າວສອນແລ້ວ ທີ່ວ່າໄດ້ສຶກສາເບິ່ງນີ້ ມັນບໍ່ໄດ້ຍາກ ນີ້ ມັນລ້ຽງງ່າຍກວ່າປານິນຊ້ຳ ໂຕນີ້ນະ ເພາະວ່າມັນໃຫຍ່ໄວ. ນີ້ ແລ້ວບາງຄົນກໍວ່າ ໂອ້ ອັນຕະລາຍໄດ໋ ເອົາອັນປາຟີລິນຍານີ້ນະ ອັນລົງກັບອັນປານິນນີ້ ມັນໃຫຍ່ມາ ມັນຈະກັດຫາງປານິນວ່າຊັ້ນ. ກະບ່າວສອນກໍບໍ່ໄດ້ສຶກສາຂໍ້ມູນໂຕນີ້ມາກ່ອນ ຈັກຊິເຮັດຈັ່ງໃດລະນະ ຊິເອົາອອກຈັ່ງໃດລະ ແລ້ວລົງໄປແລ້ວເນາະ ກໍມີແຕ່ວ່າເບິ່ງ ຕິດຕາມເບິ່ງ ຖ້າວ່າເປັນຄືເຂົາເຈົ້າວ່າຫັ້ນເນາະ ກໍອາດຈະໄດ້ເອົາແນວມາກວາດອອກ ສະເພາະປາຟີລິນຍານີ້. ດີແທ້ໃຫ້ມີສອງບໍ່ສອງໜອງ ລ້ຽງປາຟີລິນຍານີ້ໂດຍສະເພາະ ເພາະວ່າປາໂຕນີ້ນີ້ ມັນເປັນປາກິນພືດ ແລ້ວກໍກິນເນື້ອນຳ ປາຟີລິນຍານີ້ນະ. ພືດມັນກໍກິນ ເນື້ອກໍກິນ ປາອັນນີ້ນະ. ສະນັ້ນແຫຼະ ມັນຈຶ່ງວ່າກັດຫາງປານິນ ຖ້າວ່າມັນແອອັດເນາະ ເກີນໄປຫັ້ນນະ. ລອງຕິດຕາມໄປເບິ່ງຫັ້ນແຫຼະ ຖ້າວ່າມັນເປັນແນວໃດ ກໍຊິໄດ້ແກ້ໄຂ ໄປຫາວິທີແກ້ໄຂຫັ້ນແຫຼະ. ຖືວ່າຍັງບໍ່ອີ່ມ ຈຳນວນທີ່ອີ່ມແລ້ວກໍອອກໄປ ແລ້ວກໍຈຳນວນໜຶ່ງຍັງບໍ່ທັນໄດ້ກິນກໍເຂົ້າມາ. ລົງໄປຍາມໃດກໍຖືວ່າຍັງກິນດີຢູ່ນີ້. ປາປາກບໍ່ເຫັນຂຶ້ນ ປາປາກນີ້ ຄ່ອຍຈະເຫັນ. ເອົາພີ່ນ້ອງ ການໃຫ້ຫົວອາຫານປາໃນເຊົ້າມື້ນີ້ກໍຖືວ່າໂອເຄແລ້ວລຽບຮ້ອຍເນາະ. ເລື່ອງເທັກນິກໃນການລ້ຽງປາ ເທັກນິກບໍ່ຫຍັງຕ່າງໆເນາະ ກໍເອົາໄວ້ຄລິບໜ້າເນາະ. ກົດຕິດຕາມໄວ້ເດີພີ່ນ້ອງເດີ. ເອົາໄວ້ຄລິບໜ້າຂ້ອຍມາແຊເລື່ອງເທັກນິກເນາະ. ແຕ່ເວົ້າເຖິງເລື່ອງເຕັກນິກ ເລື່ອງປະສົບການນີ້ ບ່າວສອນກໍຍັງບໍ່ມີປະສົບການເທົ່າໃດ ເພາະວ່າຫາກໍຮຽນລ້ຽງຫັ້ນນະເນາະ. ຢູ່ໃນຂັ້ນຕອນເລີ່ມຕົ້ນ ຫຼືວ່າຂັ້ນໃນການສຶກສາ ຫາຄວາມຮູ້ຕ່າງໆເນາະ. ແຕ່ຈະສຶກສາໃນແນວໃດຫັ້ນ ຫຼືຈະມີເທັກນິກແນວໃດ ພີ່ນ້ອງຝັ່ງລາວ ຫຼືວ່າຝັ່ງໄທເນາະ ມີເທັກນິກດີໆ ກໍມາແຊກັນເນາະ ມາແຊໃຫ້ບ່າວສອນແດ່ເນາະ ເພາະວ່າບ່າວສອນເປັນມືໃໝ່ເດ້. ກໍບ່າວສອນກໍໄດ້ສຶກສານຳເນາະ. ສະນັ້ນ ສະເພາະຄລິບນີ້ກໍບໍ່ມີສາລະອີ່ຫຍັງຫຼາຍເນາະ ກໍມີແຕ່ມາໃຫ້ຫົວອາຫານ. ເອົາ ສະນັ້ນແລ້ວ ໃຫ້ພີ່ນ້ອງ ລົບກວນພີ່ກວນນ້ອງຜູ້ໃດທີ່ເຫັນຄລິບນີ້ເນາະ ກໍກົດຕິດຕາມໄວ້ເນາະ ແລ້ວກໍຄອມເມັນ ວ່າກົດຄົນລະໄລ້ ຄົນລະແຊເນາະ ຄົນລະຄອມເມັນມາທັກທາຍສະບາຍດີກັນເນາະ ພີ່ນ້ອງເນາະ ຢູ່ໃນຊ່ອງບ່າວສອນ Channel ເນາະ. ເພາະວ່າຈະເຮັດໃນເລື່ອງຂອງຊີວິດປະຈຳວັນຂອງຄົນໜຶ່ງທີ່ຢູ່ໃນເຂດນອກ ເຂດຊານເມືອງ ເຂດຊົນນະບົດ ວ່າຊັ້ນຊະເນາະ. ວ່າສຶກສາ ຫຼືວ່າຈະຖ່າຍທອດໃນເລື່ອງຂອງວິຖີຊີວິດຂອງບຸກຄົນຄົນໜຶ່ງເນາະ ຢູ່ໃນຂົງເຂດຊຸມຊົນ ຫຼືວ່າຢູ່ໃນຂົງເຂດທີ່ບ່າວສອນອາໄສຢູ່ ມາໃຫ້ທີ່ຮັບຊົມ. ເອົາ ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ ບາຍບາຍ.